ອ້າວ ເຮັດຫຍັງເນາະ? ປາໂທ້ ເປັນຕາແຊບແທ້ ແຊບແທ້ ແກງເຫັດລະໂງກ ປາໂທ້ ແຊບເລີຍ ບໍ່ເຄັມລະຕິ? ອໍ ທຸກຄົນ ມື້ນີ້ນະ ເຂົ້າແກງເຫັດເນາະ ຊິມກ່ອນ ຊິມກ່ອນ ຊິມເບິ່ງ ຊິມເບິ່ງ ວ່າໄດ້ເຄັມ ແຊບ ແຊບເນາະ ອະລ່ອຍເນາະ ອະລ່ອຍ ອະລ່ອຍພີ່ນ້ອງ ມື້ນີ້ກະຢູ່ທີ່ເຮືອນພໍ່ຄ້າເລາະບອກຕໍ່ເນາະທຸກຄົນ ເພາະວ່າມາເລາະຖ່າຍຄລິບ ນີ້ບໍລິສັດບອກຕໍ່ ອັນນີ້ຈະເປັນບ່ອນນ້ຳພຸງ ເປັນບ່ອນນ້ຳພຸງ ດົນແລ້ວທີ່ແບບບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງເນາະ ແລ້ວກໍນີ້ຈະເປັນບ່ອນອ່າງນ້ຳແບບ ມີອີ່ຫຍັງຫຼາຍຢ່າງເນາະ ກາງຄືນກໍງາມເນາະ ໂອ້ ທາງນີ້ກໍຈະເປັນປະມານນີ້ເນາະທຸກຄົນ ປະຕູເຂົ້າເດີ ດົນເຕີບແລ້ວທີ່ບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງເນາະ. ເບິ່ງເຂົ້າແກງເຫັດກ່ອນ ເອົາ ເຫັດ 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 ເຫັດກະເຫັດ ເຫັດຫຍັງ ມັນໄດ້ແຕ່ຕອນ ເຫັດກະເຫັດ ເນາະ. ຊິພາທຸກຄົນມາເລາະເບິ່ງ ອັນນີ້ມັນຄືອີ່ຫຍັງ? ປ້າ ຕົ້ນຫຍັງວະ? ບໍ່ເຄີຍເຫັນເວີຍ ອັນນີ້ເຂົາເອີ້ນຕົ້ນອີ່ຫຍັງອັນນີ້ນະ? ມາ ອີ່ຫຍັງວະ ເປັນອັນນີ້ແປກໆເວີຍ ມີໜໍ່ໄມ້ໄດ໋ ມີອີ່ຫຍັງຫຼາຍຢ່າງ ຫຼາຍສິ່ງຫຼາຍຢ່າງເນາະ ປ້າ ປູກໜໍ່ໄມ້ນີ້ ອີກບໍ່ດົນກໍມີໜໍ່ແຫຼະອັນນີ້ນະ ທາງຫຼັງເຮືອນເດີອັນນີ້ ທາງຫຼັງເຮືອນພໍ່ຄ້າເລາະບອກຕໍ່ເນາະ. ອີ່ຫຍັງວະ ຊັກເຄື່ອງ ປະມານນີ້ເລີຍ ມີຕົ້ນບັກຫຼອດແດ່ ເຮັດລາຍທຳໄມ ໂອ້ ຄັກໆໆ ເບິ່ງ ມີຜັກເນົ່າ ຜັກອີ່ຫຍັງຢູ່ນີ້ ລອງເບິ່ງນະ. ອັນນີ້ຄືຕົ້ນອີ່ຫຍັງວະ? ຕົ້ນໝາກໄຟຕິເບາະ? ແຕ່ຕົ້ນອີ່ຫຍັງກໍມີເນາະ. ອັນນີ້ຈະເປັນຕົ້ນ ໃສ່ດົມເບິ່ງ ຫອມໆ ກໍບໍ່ຮູ້ວ່າເປັນຕົ້ນອີ່ຫຍັງເນາະຄົນ. ຂຶ້ນມາເບິ່ງຢູ່ຊັ້ນເທິງກ່ອນ ພາທຸກຄົນຂຶ້ນມາເບິ່ງຢູ່ຊັ້ນເທິງເນາະ. ໂອ້ ຊັ້ນສອງ ດາດຟ້າເລີຍ. ປ້າ ຂຶ້ນມາກໍເຫັນດວງຈັນເລີຍ ສຸດ ເຫັນໄໝ? ອັນນີ້ເປັນທົ່ງນາເນາະ ທົ່ງນາ. ອັນນີ້ເປັນເຮືອນຂອງພາລະບອກຕໍ່ ພີ່ນ້ອງ ຄັກໆໆ. ຄັກຫຼາຍ ຄັກຫຼາຍ ຄັກຫຼາຍ. ກໍຈະປະມານນີ້ນະທຸກຄົນ. ດົນໆກໍຈະອັບເດດໃຫ້ທຸກຄົນເບິ່ງອີກ. ແລ້ວກໍຍັງຊິເລາະຖ່າຍຄລິບບ່ອນໃດບ່ອນອັນນັ້ນໃຫ້ທຸກຄົນເບິ່ງເນາະ. ຕອນນີ້ກໍຍັງບໍ່ມີເວລາ. ບາຍບາຍ.